ປະຢັດຫຼາຍຈົນໄດ້ພະຍາດ. ມີເຄສໜຶ່ງເນາະ ຕຸກຕາຈະເລົ່າໃຫ້ຟັງ. ເອື້ອຍຜູ້ນີ້ລາວບອກວ່າ ໂອ້ ແຕ່ກ່ອນຫັ້ນນະ ເອື້ອຍຫັ້ນເປັນຄົນໜຶ່ງທີ່ແບບຢາກທີ່ຈະມີເຮືອນ ເພາະວ່າມີລູກສາມຄົນແລ້ວ ເຮືອນຫັ້ນເປັນເຮືອນໄມ້ມອກຕອກຫຼືມ ລາວວ່າຈັ່ງຊີ້ ເພາະລາວເປັນຄົນທາງເໜືອເດ້ເນາະ. ພາສາໄມ້ມອກຕອກຫຼືມຫັ້ນ ຖ້າເປັນຄົນທາງເໜືອກໍຈະຮູ້ກັນວ່າມັນເປັນຈັ່ງໃດ ເປັນເຮືອນໄມ້ ໄມ້ທີ່ເກົ່າໆ ອີ່ຫຍັງແບບນີ້ນະ ໄມ້ເປັນຟາກທີ່ເອົາມາເຮັດເຮືອນເນາະ. ລາວບອກວ່າລາວນີ້ຢູ່ເຮືອນແບບນັ້ນກັບລູກ ແລ້ວກໍກັບຜົວ ຢາກມີເຮືອນປູນ ຢາກມີເຮືອນວິລາທີ່ຈະຢູ່ກັບລູກ. ລາວນີ້ນະ ເຮັດວຽກໜັກໆ ເຮັດວຽກສອງກະ ມື້ເຊົ້າໄປເຮັດວຽກເປັນແມ່ບ້ານ ມື້ແລງມາຂາຍເຄື່ອງ ເຮັດວຽກໜັກ ເຮັດວຽກຫຼາຍ. ລາວນີ້ຝັນຄືຢາກໄດ້ເຮືອນ ຢາກໄດ້ເຮືອນ ຢາກໄດ້ເຮືອນ ເພາະວ່າລູກສາມຄົນແລ້ວ ແລ້ວບໍ່ມີຫ້ອງເປັນສ່ວນຕົວໃຫ້ລູກຫັ້ນນະ. ຝັນຢາກໄດ້ຫ້ອງສ່ວນຕົວໃຫ້ລູກແຕ່ລະຄົນແບບນີ້ນະ. ນີ້ກໍຄືຄວາມຝັນຂອງລາວ. ລາວກໍເລີຍແບບເຮັດທຸກຢ່າງ ແລ້ວກໍປະຢັດແຮງ ປະຢັດທຸກຢ່າງ. ລາວບອກຕຸກຕາວ່າລາວຫັ້ນນະເປັນຕົກຂາວ ລາວກະປົວແປະໆບາງໆ ລາວບໍ່ໄດ້ແບບປົວເອົາແທ້ເອົາວ່າທີ່ໃຫ້ມັນຫາຍຂາດ ທີ່ແບບໄປກວດໄປເຊັກໄປອີ່ຫຍັງຂະໜາດນັ້ນ ແຕ່ລາວກະກິນຢາເລັກໆນ້ອຍໆ ບໍ່ໄດ້ມາໃສ່ໃຈມັນຂະໜາດນັ້ນວ່າຊີ້ຊະ. ລາວຫັ້ນເປັນຊຳເຮື້ອມາເປັນ 10 ກວ່າປີ ລາວບອກນະ ເປັນຊຳເຮື້ອລົງຂາວນະ 10 ກວ່າປີ. ທີນີ້ຊ່ວງໄລຍະທີ່ປີແລກ 2-3 ປີແລກ ມັນກໍບໍ່ໄດ້ໜັກບໍ່ໄດ້ໜາເນາະ ແຕ່ພໍເລີ່ມ 5 ປີ ມັນກໍເລີ່ມມີຕົກຂຽວ ຕົກຂາວ ຕົກອີ່ຫຍັງມາປະສົມ. ພໍເປັນປຶບ ພະຍາຍາມທີ່ຈະກິນຢາບັນເທົາໄປ ແລ້ວກໍຈົບ. ແລ້ວທີນີ້ລາວກໍບໍ່ສົນໃຈໃນເລື່ອງຮັກສາແທ້ໆ ຢ່າງທີ່ຕຸກຕາເວົ້າໄປ. ພໍມື້ໜຶ່ງທີ່ມັນເລີ່ມໜັກຂຶ້ນ ໜັກຂຶ້ນ ຈົນກາຍເປັນໂລກຮ້າຍຫັ້ນນະ ກໍຄືລາວຫັ້ນເລີ່ມເປັນມະເຮັງປາກມົດລູກຜູ້ນີ້ນະ. ແລ້ວລາວບອກວ່າ ປ້າ ເອື້ອຍຫັ້ນນະ ແບບຄວາມເອື້ອຍບໍ່ໃສ່ໃຈຕົວເອງມາແຕ່ກ່ອນເນາະ ແບບເອື້ອຍເປັນຕົງນີ້ ເອື້ອຍກໍແບບບໍ່ສົນໃຈມັນ ບໍ່ໃສ່ໃຈມັນ ກໍຄືໃຊ້ຊີວິດໄປເລື້ອຍໆ ສົນໃຈແຕ່ເລື່ອງເງິນ ຫາເງິນ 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 ເພາະວ່າເອື້ອຍບໍ່ຢາກໃສ່ໃຈ. ຖ້າສົມມຸດວ່າກິນຢາສະໝຸນໄພ ຫຼືວ່າອີ່ຫຍັງທີ່ແບບຄວນກິນໃຫ້ມັນຕໍ່ເນື່ອງນະ ເອື້ອຍກໍຈະຊື້ມາເລັກໆນ້ອຍໆ ດ້າມກ່ອງດ້າມອີ່ຫຍັງ ແລ້ວກິນແລ້ວ ແລ້ວກໍພໍກ່ອນ ເພາະວ່າຢາກປະຢັດເງິນ. ການທີ່ລາວຢາກປະຢັດເງິນຕົງນີ້ ກໍເພື່ອວ່າຢາກໄປສ້າງເຮືອນໃຫ້ມັນສຳເລັດ. ລາວກໍເລີຍແບບເຮັດປະມານເນີ້ຍ ຕູດໆຕາດໆໄປເລື້ອຍໆ. ພໍມື້ໜຶ່ງທີ່ມັນເກີດຂຶ້ນ ກໍຄືລາວອະເປັນມະເຮັງ ໄປກວດເຈີວ່າເປັນມະເຮັງປາກມົດລູກ. ການທີ່ລາວເປັນມະເຮັງປາກມົດລູກນະ ມັນເຮັດໃຫ້ເໝືອນທຸກຢ່າງ ຝັນຂອງລາວນີ້ເລີ່ມສະຫຼາຍລົງ. ຊ່ວງໄລຍະນັ້ນລາວກໍປຸກເຮືອນແລ້ວປະມານ 60% ທີ່ຈະຢູ່ໄດ້ຫັ້ນນະ. ແລ້ວລາວບອກວ່າ ໂອ້ ທຸກຢ່າງມັນທະລາຍມາໝົດເລີຍ ບໍ່ຮູ້ວ່າເຮືອນນີ້ຊິແລ້ວບໍ່ ແລ້ວໂລກທີ່ເປັນຢູ່ນີ້ ມັນຊິກິນເງິນຫຼາຍສ່ຳໃດ. ແລ້ວສິ່ງທີ່ມັນຖາໂຖມເຂົ້າມາ ພໍເປັນໂລກແລ້ວມັນເຈັບເນາະ ເຮົາກໍບໍ່ມີກະຈິດກະໃຈຈະເຮັດວຽກ ລູກກໍສາມຄົນ ກໍຍັງບໍ່ໃຫຍ່ແບບທີ່ຈະແບບດູແລຕົວເອງໄດ້ຂະໜາດນັ້ນເທື່ອ. ລາວ ໂອ້ໂຫ ລາວແບບນັ່ງໄຫ້ນັ່ງຮ້ອງ. ລາວບອກວ່າມາຄິດທົບທວນຄືນຫັ້ນນະ ລາວຫັ້ນເປັນຕົກຂາວຫັ້ນເປັນມາເປັນ 10 ປີ ແຕ່ລາວປ່ອຍປະລະເລີຍຄວາມທີ່ຈະເຮັດໃຫ້ລາວດີ ລາວສ່ວງລາວເຊົາ ລາວກິນເລັກໆນ້ອຍໆ ຢາລາວກໍປ່ອຍ ລາວກໍເຊົາ ລາວກໍບໍ່ໄດ້ມາຕໍ່ເນື່ອງກິນຢາສະໝຸນໄພອີ່ຫຍັງຕໍ່ ລາວກໍປ່ອຍໃຫ້ມັນເປັນຊຳເຮື້ອຢູ່ຫັ້ນຕະຫຼອດ. ລາວບອກວ່າລາວເສຍດາຍ ແລະ ເສຍໃຈທີ່ລາວບໍ່ຮັກຕົວເອງ ທີ່ລາວມຸ່ງຫາແຕ່ເງິນ ຄິດວ່າມີເຮືອນໃຫ້ລູກຢູ່ ແລະ ນັ້ນຄືຄວາມຝັນໃນສູງສຸດຂອງຊີວິດ ແຕ່ລືມໄປວ່າຖ້າມີເຮືອນໃຫ້ລູກຢູ່ແລ້ວ ແຕ່ຖ້າບໍ່ມີແມ່ຢູ່ ລູກຈະຢູ່ຈັ່ງໃດ? ນີ້ກໍຄືເຫດການຈິງທີ່ຜູ້ຍິງຄົນໜຶ່ງທີ່ມັນເກີດຂຶ້ນ. ມື້ນີ້ນະ ຕຸກຕາຈະບອກວ່າຜູ້ຍິງເຮົາທຸກຄົນ ເລື່ອງອີ່ຫຍັງກະຢ່າທີ່ມັນເກີດຂຶ້ນ ບໍ່ທໍ່ແຕ່ວ່າເລື່ອງຕົກຂາວ ເລື່ອງພາຍໃນນະ ເລື່ອງຫຍັງກະຢ່າທີ່ມັນເກີດຂຶ້ນໃນຮ່າງກາຍເຮົາ ເຮົາຕ້ອງດູແລ ເຮົາຕ້ອງຮັກສາຕັ້ງແຕ່ເນີນໆ ບໍ່ຄວນປ່ອຍປະລະເລີຍໄວ້ ເພາະຊີວິດຂອງເຮົາມີຊີວິດດຽວ. ຖ້າມື້ນີ້ຊີວິດຂອງເຮົາຊີວິດດຽວນີ້ມັນເກີດໂລກເກີດໄພອີ່ຫຍັງທີ່ມັນໃຫຍ່ໂຕຂຶ້ນມາ, ຄົນທີ່ເສຍໃຈທີ່ສຸດຈະແມ່ນເຮົາ, ຄົນທີ່ຈະຈາກໄປກໍຄືເຮົາ. ສຸດທ້າຍທ້າຍສຸດບໍ່ມີຫຍັງເລີຍທີ່ເຮົາສ້າງໄວ້, ເຮົາໄປຜູ້ດຽວ. ສະນັ້ນມື້ນີ້ຖ້າໃຜກະຢ່າທີ່ເລີ່ມເປັນຕົກຂາວ, ຂ້ອຍຮູ້ໂຕແລ້ວວ່າມັນເລີ່ມຜິດປົກກະຕິເກີນກວ່າທີ່ຈະເປັນເລື່ອງທຳມະດາຂອງຜູ້ຍິງ. ຖ້າເຈົ້າເລີ່ມເປັນຕ້ອງທ່ຽວຮັກສາເດີ. ຄືຕຸກຕານີ້ນະ, ຕຸກຕາເປີດແບຣນໂຕນີ້ມາເປັນສະເໜ່ຫາກັບລາມູເນ່. ເຊັດນີ້ນະ, ຄູ່ນີ້ຈະເຮັດໃຫ້ເຈົ້າກິນແລ້ວເຈົ້າຈະຮູ້ຕັ້ງແຕ່ເຊັດແລກເລີຍ, ມັນຈະເລີ່ມຂັບອອກ, ຂັບອອກແລ້ວຈະເລີ່ມແຫ້ງ ແຫ້ງ ແຫ້ງ ແຫ້ງໄປ, ເຈົ້າຈະເລີ່ມເບົາຕົນເບົາໂຕຕັ້ງແຕ່ເຊັດແລ້ວ. ແມ່ນໃຜທີ່ຢາກທີ່ຈະດູແລຕົວເອງຕັ້ງແຕ່ພາຍໃນສູ່ພາຍນອກ, ຕຸກຕາແນະນຳເລີຍ. ຄູ່ນີ້ເຊັດນີ້ຕຸກຕາຈັດໂປຣໂມຊັນໃຫ້ ຊື້ໜຶ່ງແຖມໜຶ່ງ ໃນລາຄາ 390 ບາດ. ແມ່ນໃຜທີ່ເປັນຢູ່ ລອງເອົາໄປໃຊ້ ລອງເອົາໄປກິນເບິ່ງ. ຖ້າເຈົ້າກິນແລ້ວ ເຈົ້າເຫັນຜົນຮັບໃນຕົວເອງ, ເຈົ້າສາມາດມາຕໍ່ຍອດກັບສິນຄ້າທີ່ເຈົ້າກິນແລ້ວເຈົ້າຖືກໄດ້ ມາຂາຍຕໍ່ ມາອີ່ຫຍັງຕໍ່, ມັນຈະເຮັດໃຫ້ເຈົ້ານີ້ມີລາຍໄດ້ເພີ່ມອີກຊ່ອງທາງໜຶ່ງ. ສະນັ້ນໃຜທີ່ສົນໃຈທີ່ຈະກິນ ທີ່ຈະຮັກສາດູແລຕົວເອງ, ສາມາດພິມຄຳວ່າສົນໃຈໃຕ້ຄລິບນີ້, ທັກເຂົ້າມາທາງຂໍ້ຄວາມໄດ້ເລີຍ. ສະບາຍດີ.